ສະບາຍດີ ແມ່ກ້າອີກຄັ້ງເດີ້. ມື້ນີ້ແມ່ກ້າຈະມາໃຫ້ຄວາມຮູ້ກ່ຽວກັບສາດຕົວເລກເຊັ່ນເດີມເຊັ່ນເຄີຍ ໃນຕົວເລກ 1 ຄືກັນ, ແຕ່ເລກ 1 ຈັບກັບເລກ 7 ເນາະ, ຄືຄູ່ເລກ 17 ຫຼືວ່າ 71 ມີພະລັງດຽວກັນ. ເລກຄູ່ນີ້ ຍົກມື ຫຼື ຍົກໂທລະສັບມືຖື ຫຼືວ່າເບີຕັ້ງໂຕະ ຫຼືວ່າເບີເນັດ ເບີໄວຟາຍຕ່າງໆ ເທມເພລດອີ່ຫຍັງທີ່ຕ້ອງການສັນຍານ ແລ້ວຈຶ່ງທຳງານໄດ້ ຫຼືວ່າເຮັດວຽກໄດ້ ໃຊ້ງານໄດ້ເນາະ. ຖ້າບໍ່ມີສັນຍານເຮົາກໍໃຊ້ບໍ່ໄດ້ ອັນນັ້ນກໍບໍ່ໄດ້ກ່ຽວເນາະ. ເລື່ອງສາດຕົວເລກນີ້ບອກໄດ້ເລີຍວ່າ ມັນມີພະລັງເນາະ. ຕົວເລກ ສະຖິຕິຂອງຕົວເລກ ມັນມີມາກ່ອນຕົວພະຍັນຊະນະອີກ ແລະ ບອກໄດ້ເລີຍວ່າ ຖ້າພວກທ່ານຫາກບໍ່ມີຄວາມເຊື່ອໃນເລື່ອງສາດຕົວເລກເນາະ ໃນເບີມືຖື ໃນເບີຕັ້ງໂຕະ ເບີໄວຟາຍ ເບີເນັດຕ່າງໆນະ ກໍບໍ່ເປັນຫຍັງເນາະ, ບໍ່ດູຖູກກັນກໍໄດ້. ແຕ່ສຳລັບແມ່ກ້າ ແມ່ນແມ່ກ້າມີຄວາມເຊື່ອເລື່ອງສາດຕົວເລກ ເພາະຊີວິດຂອງແມ່ກ້າໄດ້ລົ້ມຈົມຍ້ອນເລື່ອງຕົວເລກນີ້ແຫຼະ ເບີກາລາກິນີນັ້ນໆ ແລະ ແມ່ກ້າກໍຈຶ່ງໄດ້ລຸກຂຶ້ນຈາກສາດຕົວເລກວ່າປ່ຽນເບີ ແລະ ປ່ຽນພະລັງໃນຕົວເອງ. ບໍ່ໝາຍເຖິງວ່າໃຊ້ເບີມຸງຄຸນແລ້ວຈະມີເງິນມີຄຳລອຍມາເປັນກ້ອນເປັນກຳ ຫຼື ຈະອອກຕາມເສົາເຮືອນຄືດອກເຫັດດອກເງິນຄຳນັ້ນນະ, ແຕ່ເຮົາໃຊ້ຕົວເລກມຸງຄຸນຢູ່ໃນເບີເຮົານັ້ນ ມັນກໍຈະດູດເອົາກຳດີຂອງເຮົາໃນອະດີດຕະຊາດ ເຊິ່ງເຮົາບໍ່ໄດ້ຮູ້ວ່າ 6000 ປີຜ່ານມາ ເຮົາໄດ້ທຳກຳດີກຳຊົ່ວຫຍັງໄວ້ແລ້ວ ເທົ່າໃດຊາດເທົ່າໃດພົບ ເຮົາບໍ່ຈື່ເນາະ. ນັ້ນແຫຼະ ຖ້າເຮົາໃຊ້ເບີມຸງຄຸນ ມັນກໍຈະດູດເອົາແຕ່ກຳດີຂອງເຮົານັ້ນມາສົ່ງໃຫ້ເຮົາ, ໃຫ້ເຮົາປ່ຽນວິທີຄິດ, ໃຫ້ເຮົາມີພະລັງດີໆເຂົ້າມາສົ່ງໂຕເຮົາ ແລະ ຈະປຸກໃຫ້ເຮົາມີໂອກາດທີ່ດີໆເຂົ້າມາເປັນອາລົມຂອງເຮົາ, ແລ້ວເຮົາກໍຈະໄດ້ສິ່ງດີໆນັ້ນໄປນຳລົງມືເຮັດຕົວຈິງ, ແລ້ວກໍໄດ້ໃນສິ່ງທີ່ເຮົາເຮັດຕົວຈິງນັ້ນມາ. ສຳຄັນສຸດຄືຄວາມເຊື່ອ. ພາສາອັງກິດເພິ່ນບອກວ່າ change number, change energy. ເຮົາປ່ຽນພະລັງຕົວເລກ, ເຮົາປ່ຽນພະລັງງານໃນຕົວເຮົາເນາະ ແລະ ພະລັງດີໆຈະພາໃຫ້ເຮົາໄປສູ່ຄວາມສຳເລັດໄດ້ດ້ວຍວິທີຄິດນີ້ເອງເນາະ. ຖ້າເຮົາມີຄວາມເຊື່ອແລ້ວເຮົາຄິດໃນສິ່ງດີໆ, ດູດພະລັງນີ້ຊ່ວຍໃຫ້ເຮົາເກີດມີປາຕິຫານ, ເຮົາກໍຈະໄດ້ພົບໂອກາດດີໆນັ້ນ ເພື່ອຈະລົງມືເຮັດໃນສິ່ງນັ້ນ ແລ້ວກໍໄດ້ກັບມາ ອີກຄັ້ງໜຶ່ງກັບຄືນມາໃນ 1771. ຖ້າເບີຂອງທ່ານໃດຫາກມີເລກນີ້ ກໍກະລຸນາຢາດນ້ຳຕັດກຳດ່ວນ ເພາະວ່າເປັນເລກກາລາກິນີທີ່ໜັກໜ່ວງເລີຍເນາະ, ກໍຄືຈະໄດ້ພົບແຕ່ບັນຫາວິກິດເຂົ້າມາໃນຊີວິດ, ລຸມເລົ້າເຂົ້າມາໃນທຸກດ້ານ, ບໍ່ວ່າດ້ານການເງິນ, ການງານ, ຄວາມຮັກ ແລະ ຊັບສິນ ພ້ອມສຸຂະພາບເລີຍ. 1771 ເປັນພະລັງກາລາກິນີທີ່ພາໃຫ້ເຮົາເອົາບັນຫາຂອງຄົນອື່ນ, ຂອງຄົນລອບຂ້າງເຂົ້າມາໃສ່ຫົວເຮົາ, ແຕ່ເຮົາແກ້ໄຂບັນຫາບໍ່ໄດ້ ແລະ ເຮັດໃຫ້ເຮົານອນຫຼັບຍາກ, ເຮັດໃຫ້ເຮົາມີຄວາມກົດດັນສູງ, ເຮັດໃຫ້ເຮົາມີຄວາມຄຽດສູງ. ເຮົາມີຄວາມອົດທົນສູງ ແຕ່ບໍ່ໄດ້ມາ. ຄວາມອົດທົນເມື່ອຍ, ເຮັດຫຼາຍໆ ໄດ້ໜ້ອຍໆ ແລະ ກົດດັນແບບນີ້ ຈົນວ່າພາໃຫ້ເຮົານະຜີບ້າ, ເໝືອນວ່າຄິດການໃຫຍ່ ແຕ່ໄປບໍ່ເຖິງທີ່ໝາຍນັ້ນເອງ. ແລະ ບອກໄດ້ເລີຍວ່າຊີວິດກໍຈະລຸມເລົ້າໄປດ້ວຍວິກິດໃນທຸກມຸມ, ເພາະວ່າເລກ 7 ມັນຈະມີຄວາມໝາຍແບບນີ້, ມີຄວາມອົດທົນເນາະ ຖ້າມັນຫາກຢູ່ກັບໂຕດີ. ແຕ່ຖ້າມັນຢູ່ກັບກາລາກິນີແບບນີ້ ມັນກໍຈະກາຍເປັນຕົວທີ່ຄວາມຄຽດ, ຄວາມກົດດັນ, ຄວາມເມື່ອຍ ແລ້ວບໍ່ກຸ້ມຄ່າກັບສິ່ງທີ່ເຮົາລົງມືເຮັດນັ້ນໆ. ພໍມັນມາຈັບກັນກັບເລກທີ່ມີຄວາມເດືອດຮ້ອນ ຄືເລກ 1 ແມ່ນດວງຕາເວັນ, ມັນກໍຈະກາຍເປັນສິ່ງທີ່ໂດດເດັ່ນໃນສິ່ງທີ່ບໍ່ດີນັ້ນແຫຼະ ຜານເຮົາເນາະ. ແລະ ບອກໄດ້ເລີຍວ່າເລກນີ້ຈະຄິດການໃຫຍ່ຂະໜາດໃດກໍໄປບໍ່ເຖິງທີ່ໝາຍ, ເພ ເພາະວ່າມັນເປັນເລກລາຫູທີ່ໂດດເດັ່ນ ແລະ ເບີຂອງພວກທ່ານ ຖ້າຫາກມີເລກແບບນີ້ 17 ຫຼື 71 ຢູ່ໃນຄູ່ເບີມືຖື ຫຼື ຕັ້ງໂຕະໄວຟາຍ ເນັດຕ່າງໆ ທີ່ມັນມີສັນຍານ ແລ້ວຈຶ່ງຄ່ອຍເຮັດວຽກໄດ້, ບໍ່ມີສັນຍານແລ້ວເຮັດວຽກບໍ່ໄດ້. ເຄື່ອງສື່ສານແບບນີ້ ຄືມັນຕ້ອງຈຳເປັນໄດ້ປ່ຽນ ແລະ ຕ້ອງໄດ້ທຳບຸນອີກນະ ເພາະວ່າເລກລາຫູໂຕນີ້ມັນແຮງເນາະ ດ້ວຍການຢາດນ້ຳ ດ້ວຍການທີ່ແຜ່ເມດຕາຂໍອຸທິດບຸນໃຫ້ເບີນັ້ນໆ ໃຫ້ເພິ່ນບໍ່ມີສິດມາຜານເຮົາອີກຕໍ່ໄປ. ນີ້ຄືຄວາມຮູ້ຂອງເລກຄູ່ 17 71 ເນາະ ແລະ ຫວັງວ່າພວກທ່ານຜູ້ທີ່ຕິດຕາມເພຈຂອງແມ່ກ້າ ກໍຄົງຈະໃຫ້ການຮ່ວມມືດ້ວຍການກົດໄລ ກົດແຊ ແລະ ກົດຕິດຕາມເພຈຂອງແມ່ກ້າເລື້ອຍໆຕໍ່ໄປ ເພື່ອພວກເຮົາຈະໄດ້ພ້ອມກັນຫຼີກຈາກພະລັງກາລະກິນີຂອງເລກນັ້ນໆຂອງທ່ານໃນທຸກໆເບີ ທຸກໆຄົນ ເພື່ອພົ້ນຈາກວິບາກກຳໄດ້ເນາະລູກເນາະ. ແລະ ບອກໄດ້ເລີຍວ່າ ຖ້າຜູ້ໃດຫາກມີຄວາມສົນໃຈຢາກປຶກສາແມ່ກ້າ ເພື່ອຈັດເບີມົງຄຸນໃຫ້ພວກທ່ານ ກໍຕິດຕາມໄດ້ທີ່ທາງໂທທາງເນັດໄດ້ເລີຍ ລາຍກໍໄດ້ເນາະ ເບີ 020 59897893 ນັ້ນເອງ. ບໍ່ແມ່ນຜູ້ອື່ນຜູ້ໄກ ແມ່ກ້າຄົນເກົ່າຄົນເດີມ ຄົນງາມນີ້ແຫຼະເນາະ ແລະ ພົບກັນອີກໃນຄລິບວິດີໂອຄັ້ງໜ້າ. ຂໍຂອບໃຈ.